ຂົ້າຊອຍບ້ານນາແຮ. ເງິນມາຈ່າຍເງິນ. ມາແລ້ວຈ້າ ມາຈົນເຫົ່າ. ນ້ຳຊຸບ ນ້ຳຊຸບເຂົ້າຊອຍ. ຕັກນ້ຳຊຸບເຂົ້າຊອຍໃສ່. ມາເດີ ກິນເຂົ້າຊອຍ. ເອົານ້ຳໜ້ອຍໆ ເອົານ້ຳໜ້ອຍ. ນ້ຳໜ້ອຍຊັ້ນ ນ້ຳໜ້ອຍຫາກເຕັມຖ້ວຍ. ເຂົ້າຊອຍບ້ານນາແຮ ຜັກກັບ ຄືບໍ່ມີໝາກເຜັດ? ເຜັດຂີ້ໜູນ້ອຍໆ. ໄປເອົາໝາກເຜັດກ່ອນ ໄປເອົາໝາກເຜັດກ່ອນ. ອັນນີ້ຕົ້ນໝາກເຜັດຂີ້ໜູ ໜ່ວຍນ້ອຍໆ ໝາກເຜັດຂີ້ໜູດົກຂະໜາດ ແຕ່ເຮົາບໍ່ເອົາໝາກເຜັດຂີ້ໜູ ມັນເຜັດໂພດ. ເຮົາຊິເອົາໝາກເຜັດໂຕນີ້ ໝາກເຜັດທຳມະດາ ເຜັດຂຽວ. ໜ້າບ້ານມີໝາກມ່ວງຫາວບານາໂຮ ນ້ຳມັນແຊບໆເດ້. ນ້ຳມັນຈະອອກລົດຊາດສົ້ມຫວານ. ເຂົ້າຊອຍຈ້າ. ຈັ່ງໃດວຽກເຮົາ ເພິ່ນຊິໄດ້ເຮັດຢູ່ບໍ່? ຝົນຕົກ ຝົນຟ້າຕົກແລ້ວນີ້. ເຄື່ອງອຸປະກອນອີ່ຫຍັງເຂົາມາຄົບແລ້ວແຫຼະ ຈອບ ຈົກ ສ່ວນ. ເຮັດຫຍັງ? ຫາບອກຫາເບົາ ເຮັດນ້ຳຜັກຫຍັງແດ່. ຈາງແທ້ ໃສ່ອັນນີ້ໜ້ອຍ. ຈາງ ຈາງ ໃສ່ອັນນັ້ນນຳໜ້າໜ້ອຍ. ເບິ່ງກັນຕິດຕາມເບິ່ງເຄັມ. ເດ້ເຄັມ ມັນເຄັມ ສີເຄັມ. ບໍ່ເຜັດເລີຍ ບໍ່ເຜັດຂີ້ໜູ. ມັນເຜັດນີ້ບໍ່ເຜັດເລີຍ. ກໍຄືອ່ອນ ນີ້ ບໍ່ ຢ້ານ ຫິ້ວແລ້ວແນ່ນະ. ຕົ້ນນີ້ແຮງຫວານເລີຍ ສົມພໍເຂົາເຈົ້າກິນ ຈັບໃສ່ເປັນໜ່ວຍເປັນໜ່ວຍໄດ້ຫັ້ນນະ. ບໍ່ເຜັດ ໂຕມັນບໍ່ແດງ ຮຽງຂ້າງເນາະ. ຍ່າງຈັກໜ້ອຍແລ້ວກໍຊິອອກໄປຮັບບິວລັນ. ກ່ອນຊິໄປຮັບບິວລັນກໍຕ້ອງອາບນ້ຳກ່ອນ. ເຫື່ອ ເຫື່ອແທ້ເຫື່ອວ່າ ມັນຮ້ອນ. ມື້ເຊົ້ານີ້ຝົນກໍຕົກ ຕອນເຊົ້າເລີຍບໍ່ໄດ້ເຮັດ. ມາເຮັດຕອນສວຍ ຕອນສວຍພັດແດດຮ້ອນ. ມາເດີພໍ່ແມ່ພີ່ນ້ອງ ມາຖາງຫຍ້ານຳບູອິງ. ນານເກົ່າໂຕນີ້ຫັ້ນແມ່ນອັນ ແຕ່ເກົ່າຫັ້ນເຮົາຈະປູກຫອມລາບ ຫອມລາບ ແລ້ວກະໝວດດອກດາວເຮືອງ. ບ່ອນທີ່ວ່າລົງມາຈາກນາຫັ້ນ ເຮົາຈະປູກຕົ້ນດອກໄມ້ ຕົ້ນດອກບານຊື່ນບໍ ອີ່ຫຍັງນີ້ແຫຼະ. ແລ້ວບາດນີ້ອັນນັ້ນ ຢູ່ພື້ນຫັ້ນມັນລະມີແຕ່ຮາກອັນຫອມລາບຫັ້ນນະ. ເວລານັ້ນສັບນີ້ ຮາກມັນຈະຢູ່ອັນພື້ນຫັ້ນບັກຫຼາຍ. ເຮົາຕ້ອງໄດ້ມາຖາງ ຖາງແລ້ວກະຊິໄດ້ອັນນັ້ນ ປຸງດິນໃໝ່ ແລ້ວກະຊິໄດ້ປູກຜັກ. ຊ່ວງນີ້ມັນພັດເປັນຊ່ວງຍາມຝົນ ບໍ່ຮູ້ວ່າຊິປູກຜັກອັນຊະນິດໃດດີ ທີ່ວ່ານັ້ນ ຊ່ວງຍາມຝົນເຂົາເຈົ້າປູກກັນຫັ້ນນະ ແຕ່ຍັງບໍ່ທັນຮູ້ເທື່ອ. ຖາງຫຍ້າອອກອັນໄປກ່ອນ ແລ້ວຈຶ່ງອັນວ່າກັນ. ປະມານເດືອນດຽວເດ້ນີ້ ຝົນຕົກລົງແລ້ວຫຍ້າກໍຂຶ້ນຖ້ວມຮົກເບິດແຫຼະ ບັກໄວໆ ປະມານເດືອນສອງເດືອນນີ້ແຫຼະ. ມື້ນີ້ຕອນເຊົ້າກໍຝົນຕົກແດ່ ເລີຍໄດ້ມາເຮັດຕອນສວຍ ເກັບຫຍ້າອອກຈັ່ງໃດກໍບໍ່ເບິດຈັກເທື່ອ ຫຍ້າຫັ້ນຫຼາຍແຮງ ຮາກມັນຫັ້ນນະ ຮາກຫອມລາບຫັ້ນນະຫຼາຍ. ຊິໄດ້ອະນາໄມອັນເທື່ອລະໜານ ເທື່ອລະໜານໄປ ຊິໄດ້ແປງໃໝ່ເບິດທາງໜ້າ. ກໍພໍໄດ້ກິນ ປູກຜັກຢູ່ໜ້າບ້ານ ຄືແບບເຮັດກິນຕອນຊ່ວງແລງຄ່ຳມືດຫັ້ນນະ ກໍພໍໄດ້ຍ່າງລົງມາເກັບກິນ. ມັນໃກ້ບ້ານເດ້ ປູກໃຫ້ຄົບເບິດຫັ້ນແຫຼະ ປູກແນວລະເລັກແນວລະໜ້ອຍຫັ້ນນະ. ບາດນີ້ເຮົາຊິມາເວົ້າເລື່ອງຈົກໜອງເນາະ ຈົກໜອງສວນຫຼັງບ້ານເຮົານີ້ນະ ອັນໝວດລົດຈົກຫັ້ນນະ ເຮົາຕິດຕໍ່ໄປສາມຄົນແລ້ວເດ້. ຄົນທີສີ່ນີ້ ລົດອັນຈົກຂະໜາດກາງຫັ້ນ ເຂົາເຈົ້າບໍ່ວ່າງ ລາຄາໝ່ອງປະມານ 5 ລ້ານ 8 ແຕ່ວ່າລົດເຂົາເຈົ້າຍັງບໍ່ວ່າງເທື່ອ ອີກປະມານອາທິດໜຶ່ງ ລົດເຂົາເຈົ້າຈຶ່ງຊິວ່າງ. ແຕ່ວ່າລົດເຂົາເຈົ້າອັນວ່າງຫັ້ນແມ່ນລົດຄັນໃຫຍ່ ລົດຄັນໃຫຍ່ພັດລາຄານັ້ນ 12 ລ້ານ 12 ລ້ານ ແລ້ວລາວຫຼຸດໃຫ້ຍັງເຫຼືອ 9 ລ້ານ ລາວຊິເອົານຳຫັ້ນນະ. ແລ້ວບາດນີ້ໃຫ້ອ້າຍລິງໂທຖາມອີກຜູ້ໜຶ່ງຫັ້ນ ອັນ ຈັກຢູ່ໃສບຸແຫຼະ ລາວ ມັນມີຫຼາຍລາຄາ 5 ລ້ານປາຍ 6 ລ້ານ. ແລ້ວບາດນີ້ເຂົາເຈົ້າຊິມາເບິ່ງກ່ອນ ພໍດີຄົນທີຫ້າ ຄົນທີຫ້າແລ້ວນີ້ ຊິມາເບິ່ງນີ້ນະ ເລື່ອງຈົກໜອງ. ມັນບໍ່ແມ່ນວ່ານັ້ນ ເຮົາມີເງິນແລ້ວເຮົາຊິອັນ ສັ່ງໃຫ້ເຂົາເຈົ້າມາຈົກໄດ້ໂລດເດ້. ບາງເທື່ອເຮົາກໍບໍ່ຢາກໄດ້ລົດຈົກໃຫຍ່ ເພາະວ່າຢ້ານພື້ນມັນຢູ່ວັດຫັ້ນນະ ມັນແຕກ ຢ້ານພື້ນວັດ ພື້ນຊີເມັນຢູ່ວັດຫັ້ນນະ ມັນແຕກ. ແລ້ວບາດນີ້ຢາກໄດ້ລົດຂະໜາດກາງ ຈົກໜອງກໍບໍ່ໄດ້ໜອງໃຫຍ່ພໍປານໃດ. ບໍ່ແມ່ນວ່າມີເງິນແລ້ວຊິເຮັດໄດ້ບັດໄວໆ ໄວໆໂລດ ມັນຕ້ອງຍາກ ມັນຕ້ອງໄດ້ຖ້າ ຕ້ອງໄດ້ຖາມເຂົາເຈົ້າກ່ອນ. ມັນບໍ່ຄືຢູ່ແຖວແຖບບ້ານນອກຄອກນາຫັ້ນນະ ຄັນແຖວເຂດນອກຫັ້ນ ໝວດລົດຈົກລົດໄຖຫຍັງຫັ້ນ ເຂົາເຈົ້າແລ່ນຫາລູກຄ້າໂລດ. ແຕ່ວ່າໝວດຢູ່ໃນເມືອງນີ້ແມ່ນເຂົາເຈົ້າອັນ ຢາກຕິຢາກອັນນັ້ນໜ້ອຍໜຶ່ງຫັ້ນນະ ຄັນວ່າມັນຍາກຫຼາຍ ເຂົາເຈົ້າກໍບໍ່ມາເຮັດຈັ່ງຊີ້ນະ. ແລ້ວກະເລື່ອງລົດໄຖນີ້ ລົດໄຖເບິກດິນ ເບິກດອນນີ້ແມ່ນຄືຊິບໍ່ໄດ້ເຮັດງ່າຍດອກ ພຸ້ນແຫຼະ ຄືຊິແມ່ນຊ່ວງແລ້ງພຸ້ນແຫຼະ ເພາະວ່າຊ່ວງນີ້ຫັ້ນຝົນຕົກ ບາງເທື່ອມັນກໍຕົກຕອນແລງ ບາງເທື່ອມັນກໍຕົກຕອນເຊົ້າ ຈັ່ງຊີ້ນະ. ແລ້ວມັນບໍ່ມີຈັງຫວະທີ່ວ່າເຮັດໃຫ້ອັນພື້ນດິນຫັ້ນແຫ້ງເລີຍ ມີແຕ່ຊຸ່ມຢູ່ຕະຫຼອດ ຕົກທຸກມື້ເລີຍຊ່ວງນີ້ນະ. ຊິໄດ້ຈົກກໍໄດ້ຈົກ ຊິບໍ່ໄດ້ຈົກກໍບໍ່ໄດ້ຈົກ ຊິເບີກ ຊິບໍ່ເບີກກະຂີ້ຄ້ານຖ້າລະ ເມື່ອຍຖ້າລະ. ມີແຕ່ຊິຊວນອ້າຍລິງຫັ້ນອ້ອມຮົ້ວ ມີເສົາຢູ່ເສົາເກົ່າ ອ້າຍລິງລາວຫຼອມໄວ້ອັນ ໄດ້ 4-5 ປີແລ້ວບໍ ບໍ່ຮູ້ວ່າມີຈັກເສົາ ຊິຊວນລາວເອົາໄປປັກ ທະຍອຍປັກເທື່ອລະໜ້ອຍ ເທື່ອລະໜ້ອຍແຫຼະ ແລ້ວກະຊື້ອັນຕາໜ່າງມາອ້ອມ ເພາະວ່ານັ້ນ ສວນມັນເລີ່ມແປນແລ້ວ ຄົນນອກຫັ້ນມັນລະຍ່າງວົນວຽນຢູ່ຫຼັງບ້ານນີ້ ຢ້ານມັນເຂົ້າມາລັກເຄື່ອງລັກຂອງຢູ່ເຮືອນນີ້. ເພ າະວ່າຢູ່ເຮືອນນີ້ກໍເຄີຍ ອັນນີ້ ເຄື່ອງເສຍແລ້ວມັນມີຄົນມາລັກ ຢ້ານເຂົາຍ່າງກາຍໄປກາຍມາ ແລ້ວເຂົາຊິເຂົ້າມາລັກເຄື່ອງຢູ່ເຮືອນເຮົານີ້ນະ. ເດິກດື່ນທ່ຽງຄືນເຂົາຍ່າງເລາະຢູ່ 9 ໂມງ 10 ໂມງ ເຂົາກໍຍ່າງເລາະ ໝາບ້ານເຮົາກໍເຫົ່າຂັບຖີບນີ້ແຫຼະ ກໍເລີຍວ່າຢາກອ້ອມຮົ້ວກ່ອນ. ມື້ນີ້ໄດ້ອັນນັ້ນໜາໜຶ່ງເນາະ ອັນນີ້ຈະເອົາໄປໃສ່ຕົ້ນໄມ້ ໃສ່ໂຄນຕົ້ນໄມ້ຫັ້ນນະ. ດຽວຊິໄປອາບນ້ຳ ແລ້ວກໍຊິອອກໄປຮັບບິວລະ. ເອົາສ່ຳນີ້ໄປກ່ອນ ດຽວມື້ອື່ນມື້ຮືແລ້ວກໍທະຍອຍເທື່ອລະໜານເທື່ອລະໜານ ໃຫ້ມັນແປນໄປຫັ້ນແຫຼະ. ຫຼາຍຄົນວ່າຄົນເຮັດສວນນີ້ບໍ່ມີເງິນ ບໍ່ມີເງິນຈັ່ງໃດ ຊິເຮັດອີ່ຫຍັງນະ ຕ້ອງໄດ້ໃຊ້ເງິນລົງທຶນໃດ. ໄດ້ຍິນບໍ່ຄຳວ່າ ເລີ່ມຕົ້ນຈາກສູນ? ສູນຫັ້ນ ບໍ່ແມ່ນສູນໂຕດຽວເດ້ລະ ສູນຫຼາຍໂຕ. ເຮັດສວນເຮັດອີ່ຫຍັງກະຢ່າ ມັນຕ້ອງໄດ້ໃຊ້ເງິນ ໃຊ້ເງິນລົງທຶນໃດ. ບິວລັນ ເຮັດຫຍັງ? ສະບາຍດີແດ່ແມ່ ສະບາຍດີແດ່. ມີຫຍັງວະ? ມີຫຍັງຢູ່ໃນຫັ້ນ? ຂະໜົມ. ເອົາມາຕົວະ ລູກກິນເບິດຕົວະ. ບໍ່ ບໍ່ໄດ້ກິນເບິດ. ເອົາໄປໃສຊັ້ນ ສອງປ໋ອງ? ມີສອງປ໋ອງຢູ່ໃນນີ້ ລູກກິນເບິດແລ້ວ ຍັງເຫຼືອແຕ່ຂະໜົມ. ບໍ່ມີ ໄປ ໄປຊື້ຂະໜົມແລ້ວກໍເມືອ. ເອົາໄໝ? ໄປລະ. ອັນໃດ? ຫື? ເອົາຂະໜົມ. ຊື້ເບິ່ງດູ ຢູ່ໃສ? ຢູ່ໃສບິວລັນ? ເອົານີ້ຫວາ ມາຈ່າຍເງິນ ມາຈ່າຍເງິນ ໄປຈ່າຍເງິນ. ເອົາ.